ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທີ່ເຄົາລົບຮັກທຸກໆທ່ານເນາະ. ມື້ນີ້ພົບກັບຊ່ອງສາວລາວສາວວັນຄືເກົ່າເນາະ. ມື້ນີ້ເຮົາຈະພາພໍ່ແມ່ພີ່ນ້ອງໄປສະປາໃນຝາຍ ຫຼືວ່າໃນໜອງເຮົາເອງເນາະພີ່ນ້ອງ. ໄປເບິ່ງໄປຊົມກັນເລີຍວ່າຊິມີປາຫຼືບໍ່ເນາະພີ່ນ້ອງ, ມີປາຫຍັງແດ່ຫັ້ນນະ. ເບິ່ງໄປຊົມກັນເລີຍເນາະ. ຜູ້ສາວແພນຍ່າງກ່ອນແລ້ວເນາະ. ເອົາເບ້ຍເດ້ ຢູ່ນຳພື້ນ. ໄປທາງພຸ້ນເດີ ທາງໜ້າຕົວນີ້ ຕ້ອງ ຕອນນີ້ເຮົາກໍມາຮອດໜອງເປັນທີ່ຮຽບຮ້ອຍເນາະພີ່ນ້ອງນີ້. ເຫຼືອປະມານນີ້ແຫຼະ ດຽວຂ້ອຍກໍຊິຂຸດ. ໝາກຈົກຄືຊິຫຼົ່ນ ຫົວແທ້ນີ້. ມັນຊິບໍ່ໄຫຼຍ້ອນກັບມາບໍ່? ມັນບໍ່ຢູ່ດອກ ໝູປາ ພໍດີນ້ຳ ມັນໄຫຼ. ແມ່ນມາດູ ມັນຊິຫຼຸດເດ້ນີ້ ມາລົງລວະ ລົງລວະ. ຕອນນີ້ໃຫ້ພະເອກເພິ່ນຂຸດເນາະພີ່ນ້ອງ. ຊິໄຫຼມາທາງໃດເດ້ ຈະຍ້ອນກັບບໍ່ຈັກ. ໄຫຼມາທາງນີ້ຄືເກົ່າ ຄິດວ່າໄດ໋. ທາງນີ້ແຫຼະ ບໍ່ເປັນຫຍັງດອກ ປານໜ້ອຍໜຶ່ງ. ສະໂລດ ຄວນຊິສະກໍໄດ້ ຊິປາດນີ້ ຟາດຊະຫົວຜູ້ຖືກົບອະ ໂອ້ ຫັກຄາທີ່. ດຽວຊິໃຫ້ສາວແພນແຊມເບິ້ນສະເບິ່ງເນາະພີ່ນ້ອງ, ດຽວຂ້ອຍຊິລົງມາສະ. ອ່ະ ລອງເບິ່ງ. ໂອ້ ປາຄໍ່ປານ້ອຍມັນແລ່ນຂຶ້ນນູນເບິດແຫຼະພຸ້ນ. ເອີ ຂຶ້ນແຕ່ຕີເສື້ອ. ນ້ຳບໍ່ຫຼາຍເລີຍ ບໍ່ຫຼາຍ. ປີແຕ່ເກົ່າຍັງ ປີແຕ່ເກົ່າຍັງຫຼາຍກວ່ານີ້. ນີ້ຊິເຕັມນ້ຳໄປ ຕາມມາ ຕາມມາ. ໂອ້ ມັນຊິໄຫຼລົງທັງຄືນພຸ້ນແຫຼະຜູ້ຫັ້ນ. ເອີ ຊາໂລດ. ໄຫຼໄປເລີຍ ມັນໄຫຼໄປເລີຍ. ເມື່ອຍແລ້ວບໍ່? ຄືວ່າ ຄືວ່າໃດ. ເມື່ອຍແລ້ວ ຜູ້ມັນໄຫຼລົງຄືເກົ່າ. ບໍ່ໄຫຼ ບໍ່ໄຫຼເດ້ ເຈົ້າກໍເບິ່ງຕິລະ ໄຫຼໂລດ. ໄຫຼສ່ຳນັ້ນ. ອັນນີ້ບັນຍາກາດຍາມປະມານ 3 ໂມງແລງເນາະພີ່ນ້ອງ, ແດດກໍຍັງຮ້ອນຢູ່ເນາະ ເພາະວ່າມື້ນີ້ບໍ່ຄ່ອຍໜາວ ມື້ນີ້ຫາຮ້ອນໆ. ເບິ່ງສາວແພນສະປາກັນພີ່ນ້ອງ. ມີປາຄ້າງຢູ່ບໍ່ສະວິງຫະ? ສີ່ຫ້າໂຕ. ປາຊິວບໍ່? ກຸ້ງ. ໂອ້ ກຸ້ງ ຄັກແລ້ວກຸ້ງ. ຂີ້ຫອຍ ຫອຍກໍເກັບເອົາ ມັນຫຍັງກໍເກັບເອົາໂລດມານີ້ຮະ. ຫອຍຂົມເນາະພີ່ນ້ອງ. ແດດຊິຕົກແລ້ວເດ້ຮະ. ະ ງໍແຮງເດ້. ເມື່ອຍແລ້ວບໍ່? ຊິລົງໄປຊ່ອຍນີ້. ອ້າວໆ ເພິ່ນວ່າເພິ່ນເມື່ອຍແລ້ວ. ຂຶ້ນມາ ໄປສະກ່ອນບັດນີ້ພີ່ນ້ອງ. ສາວແພນເພິ່ນເມື່ອຍແລ້ວເນາະ. ໂອ້ ເພິ່ນສະປາກ່ອນເດີ. ນີ້ເນາະທ່ານຜູ້ຊົມ ຕອນນີ້ເຮົາກໍໄດ້ເວລາສະເນາະພີ່ນ້ອງ. ປ່ຽນສາວແພນ ໃກ້ຊິບົກແລ້ວແຫຼະ. ນີ້ ປ່ຽນສາວແພນເນາະ ສາວແພນເມື່ອຍແລ້ວ. ໃກ້ຊິບົກແລ້ວ ເຫຼືອອີກໜ້ອຍໜຶ່ງເນາະ. ນີ້ ສະວິງໃສ່ ໃສ່ປາຊິວນ້ອຍພີ່ນ້ອງ. ເກັບເອົາປາຕົງປາຊິວຫັ້ນແຫຼະ. ນີ້ພີ່ນ້ອງ. ເມື່ອຍບໍ່ເຖົ້າ? ເມື່ອຍຢູ່. ເມື່ອຍພຸ້ນລະພີ່ນ້ອງ. ເດ້ ບົກແລ້ວພີ່ນ້ອງ. ນີ້ ປາຊິວຫົວເປັນໜໍ່ຢູ່. ໂອ້ ໄດ້ຫຼາຍຢູ່ດອກປາຊິວ. ໂອ້ ກຸ້ງກໍບັກຫຼາຍເລີຍ. ບົກແລ້ວບໍ່? ສະ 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 ໃຫ້ມັນບົກໄປໂລດ. ກຸ້ງເກັບເອົາໂລດ ກຸ້ງນີ້. ນີ້ພີ່ນ້ອງ ເອົາໄປຕຳໃສ່ໝາກກອກ. ຜູ້ສາວແພນງົມແລ້ວພີ່ນ້ອງ ງົມປາຄໍ່. ນີ້ພີ່ນ້ອງ ສະໃສ່ສະວິງເຕັມຢູ່. ປາຊິວນ້ອຍ ໂອ້ ເນາະ ປາຊິວນ້ອຍ. ຖ້າໃຜມັກກ້ອຍພໍດີກິນເລີຍ. ໂອ້ ນາງເອກສະບົກເລີຍພີ່ນ້ອງ ຍັງເຫຼືອໜ້ອຍດຽວ. ນີ້ພີ່ນ້ອງ ປາຊິວນ້ອຍເຕັມຢູ່. ຕົວນີ້ກໍບົກເລີຍແຫຼະ. ໂອ້ ສະ ສະບົກໂລດ ເປັ່ງມັນແດ່ນ້ຳນະ ບໍ່ໄຫຼລົງມາ. ຕອນນີ້ນ້ຳກໍເຫຼືອບໍ່ຫຼາຍແລ້ວພີ່ນ້ອງ. ກຸ້ງຫຼາຍໆ ຂີ້ຕົມເດ້ນີ້ ຂີ້ຕົມ ກຸ້ງກໍຫຼາຍເດ້. ກຸ້ງປາຊິວເຕັມກັນຢູ່. ມາ ອອກສະກ່ອນ ສະໃຫ້ມັນບົກໂລດ. ຕອນນີ້ກໍເກັບເລີຍບາດນີ້ພີ່ນ້ອງ ບົກແລ້ວ. ນ້ຳບົກແລ້ວເດ້ນີ້. ນີ້ ຄໍ່ກັ້ງ. ເຈາະແມ່ນນ້ຳພະແຍງ ເຈາະໄປພຸ້ນໂລດ. ໂອ້ຍ ເຈນ້ຳ ໄປຮ້ອນໃສ່ນ້ຳແລ້ວກໍຫຸບເອົາ ໄອ້ຂີ້ອັນນັ້ນນະ ຂີ້ຕົມກໍເອົາອອກ. ປາໃຫຍ່ບໍ່ຄ່ອຍມີດອກພີ່ນ້ອງເອີຍ ລົງໝົດແລ້ວ. ນີ້ໃຫຍ່ສຸດກໍຄືສ່ຳນີ້ ນີ້ເດ້ ນີ້ພີ່ນ້ອງ. ເອົາອອກແລ້ວນະ. ເອົາ ມາຮ່ອນ ຮ່ອນ ຮ່ອນພີ້ ຮ່ອນໝ່ອງມັນມີນ້ຳພີ້. ຮ່ອນຂີ້ຕົມອອກນີ້. ເຫຍື່ອ ຕ້ອງໄປເລືອກຂີ້ເຫຍື່ອເອົາເດ້. ປຸກເອົາເລີຍນະ. ເຫຍື່ອຜ່າທ້ອງ ເບິ່ງເຫຍື່ອອອກ. ນີ້ພີ່ນ້ອງ ພາກັນເກັບກຸ້ງ ກຸ້ງກໍພໍມີຢູ່ເດ້ ຫຼາຍຢູ່ເດ້ພີ່ນ້ອງ ເຕັມຢູ່ກຸ້ງພຸ້ນ. ນີ້ມີແຕ່ກຸ້ງນະຢູ່ໃນຄຸນີ້ ລະວັງປາດຸກເດີ. ນີ້ໆໆ ປາກໍໃຫຍ່ໂພດໂພພີ່ນ້ອງເອີຍ ພຸ້ນ ນີ້ ກຸ້ງນີ້ ໃຫ້ສະວິງທຳບໍ່? ນີ້ ນີ້ພີ່ນ້ອງ ນີ້ ນີ້ກຸ້ງນີ້ ຖືກຫຍັງປາດຸກ ອໍ ຖືກຫຍັງປາດຸກເລີຍ ຫຍັງປາດຸກຕຳມືເລີຍພີ່ນ້ອງເອີຍ. ເດ້ ເລືອດອອກ ເຈັບຈິບຫາຍເລີຍ ເຫັນໄດ້ນີ້ ເຮັດແນວໃດ? ປາຢູ່ຫັ້ນແຫຼະ ນີ້ ໂອ້ ກຸ້ງມີແຕ່ໂຕໃຫຍ່ໆເລີຍ ນີ້ພີ່ນ້ອງ ໂອ້ ມັນມີອີກອັນໜຶ່ງບໍ່ໃຊ່ຫວາ? ປວດບໍ່ປາດຸກຕຳມື? ປາດຸກຕຳມືນາງເອກພີ່ນ້ອງເອີຍ. ປາດຸກຫຼາຍຂະໜາດນີ້ ນີ້ ໃຜຈະເປັນໂຕນ້ອຍເນາະ ໂຕໃຫຍ່ນີ້ ໂອ້ຍ ບໍ່ຢາກຊິເວົ້າ. ປ້າ ກຸ້ງຫຼາຍອີ່ຫຼີ ກຸ້ງຫຼາຍຫັ້ນແຫຼະ ກຸ້ງບັກຫຼາຍໜຶ່ງ ໂອ້ ໂຕໃຫຍ່ໆ ໂອ້ ງົມໄປທາງໃດກໍມີແຕ່ກຸ້ງ ໂອ້ ໂອ້ຍ ປາດຸກເອີຍ. ພາກັນງົມຢ່າງຈິງຈັງເລີຍພີ່ນ້ອງເອີຍ ສະແລ້ວ ແລ້ວກໍໄດ້ ປາດຸກມັນໂຕໃຫຍ່ສ່ຳໃດນີ້ຫະ? ບໍ່ໃຫຍ່ນະ ແຕ່ມັນຫຼາຍໂຕໃນນີ້ຫະ ແຊວໆຢູ່ ໃນໝ່ອງນີ້ຫະ ປ້ອງໃນລູກກຸ້ງ ກຸ້ງຂີ້ພອຍ ຖືດູຊິເອົາໃຫ້ນີ້ ໃຊ່ ມັນຢູ່ໝ່ອງໃດເວີຍ? ໝ່ອງນີ້ແຫຼະ ຊິຈັບມັນເລີຍ. ບ່າວລາວເພິ່ນງົມປາດຸກ ຂ້ອຍຈັບເມື່ອກີ້ມັນ ເອົາຂອງມາດູຫະ ເດ້ ຖິ້ມໃສ່ຄຸຫະ ຖິ້ມໃສ່ຄຸບໍ່? ໂອ້ ມັນໄປເລີຍ ນີ້ ນີ້ໄດ້ແລ້ວພີ່ນ້ອງ ມີສອງສາມໂຕພຸ້ນໃດ໋. ມັນຢູ່ນີ້ ໂອ້ ມັນໝຸ່ນຂີ້ຕົມອຶກກະທຶກແຖວນະ. ມີແຕ່ລູກມັນ ແຕ່ລູກມັນ ແມ່ມັນລົງເບິດ. ອັນນັ້ນນີ້ຄັກຄືຫຍັງນີ້ ກຸ້ງນີ້ມີແຕ່ໂຕໃຫຍ່ໆ ພີ່ນ້ອງເອີຍ. ກະແພນກຳລັງເກັບຫອຍ ຫຼືເກັບຫຍັງນະ? ໂອ້ຍ ເກັບເອົາກຸ້ງຫັ້ນນະ ເກັບເອົາໂລດນະ ຫອຍກໍໄດ້ ສອງຢ່າງ. ປາຫຼາຍ ປາກັ້ງຫຼາຍໆ. ໄດ້ແລ້ວບໍ່? ເອົາບໍ່ກະປູ? ເອົາໂລດ ກະປູກໍເອົາ. ບໍ່ຢາກຈັບເລີຍ ໂອ້ຍ ໄດ້ ກະປູຄູ່ມັນນີ້ນະ. ນະ ໄປເລີຍ ໄປເລີຍ. ແມ່ ອັນນີ້ປາຄໍ່ນ້ອຍ. ໂຖ ປາຄໍ່ນ້ອຍ ປາຄໍ່ນ້ອຍ ປາດຸກນ້ອຍຫຼາຍພີ່ນ້ອງ. ໂອ້ ນີ້ ມາເບິ່ງ ມາເບິ່ງນີ້ ນີ້ຊິໃຫ້ເບິ່ງ. ມີຫຍັງ? ມາເບິ່ງນີ້. ປາຫຍັງ? ປາດຸກນ້ອຍ ເອົາໃສ່ໄວ້ແດ່ ເຕັມ ຫຍັງມັນ. ປັກຂ້ອຍບໍ່ເຈັບດອກປາດຸກຫະ. ຄືວ່າຈັ່ງຊັ້ນ? ໂຕໃຫຍ່ກວ່າ ໂຕໃຫຍ່ກວ່າແຮງຈັບມາເບິດເລີຍ. ມັນປັກຂ້ອຍຕະຫຼອດ ຕະກີ້ຫະ ແຮງຫຼາຍຕະກີ້ນາຂ້ອຍ. ຢ່າມາແລ່ນຂຶ້ນຂີ້ແຮ່ຄືເຂົາເວົ້າ. ບໍ່ມີ ຄົນບໍ່ຖືກຜູ້ມັນຈັ່ງ. ໂອເຄເນາະພີ່ນ້ອງ ຖ້າເບິ່ງຕອນເຮົາເກັບເບິດກ່ອນເນາະ ໄປເກັບປາຊ່ອຍເຂົາກ່ອນເດີບັດນີ້. ໄວ້ພໍ້ກັນໃໝ່ ໄວ້ພໍ້ກັນໃໝ່ພີ່ນ້ອງ. ແນ່ ໂດນແລ້ວເດ້ຫະ. ເຈັບບໍ່? ທຳມະດາ ຄືໝຸດຖືກນີ້ແຫຼະ. ເຈົ້າເປັນ ເພິ່ນຂີ້ຕົມບໍ່ຂຶ້ນ. ນີ້ເນາະພີ່ນ້ອງ ຕອນນີ້ເຮົາກໍເກັບເບິດເປັນທີ່ຮຽບຮ້ອຍເນາະ ເຮົາຊິໄປລ້າງປາກ່ອນເນາະ. ໄປ ລົງຫ້ວຍພຸ້ນ ລົງທາງໃດ? ຄັກດອກ ປາຊິວຍັງຫຼາຍຢູ່. ປາຊິວຍັງຫຼາຍ ມັນໂຕນ້ອຍ ເອົາບໍ່ເບິດດອກພີ່ນ້ອງ. ເອົາບໍ່ເບິດດອກ. ປ່ອຍນ້ຳລົງຄືເກົ່າກ່ອນເດີ ໄວ້ໃຫ້ນົກກິນ. ຄືຊິລົງຍາກຢູ່ດອກ. ປາຫຍັງນະ? ມັນຢູ່ໂນ່ນ. ໂອ້ ຖົງມື. ຫັ້ນເດ້ ເດ້ ເດ້ ໂຕນັ້ນເຮີ້ຍ. ຖົງມືຂ້ອຍນີ້. ຫັ້ນເດ້ ເດ້ ກຸ້ງຫັ້ນເດ້ ພຸ້ງລ່າງຢູ່. ນີ້ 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 ເອີ ອັນນັ້ນແຫຼະ ເອີ. ປາຄໍ່ບໍ່? ຄໍ່ນ້ອຍ. ໃນຂອງຫາມີແຕ່ໝາກຫອຍເດ້ເນາະ. ນີ້ພີ່ນ້ອງ ມີແຕ່ຂີ້ຕົມເອາະເລາະເອາະແຫຼກຢູ່. ດຽວຊິລົງໄປລ້າງກ່ອນເນາະ. ໄປ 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 ຍ່າງ ຍ່າງໄປລ້າງ. ຕອນນີ້ເຮົາກຳລັງຊິເອົາປາໄປລ້າງເນາະພີ່ນ້ອງ. ມີແຕ່ຂີ້ຕົມເບິດ ມາຍອມມາແມມ ບໍ່ວ່າຄົນບໍ່ວ່າອີ່ຫຍັງເນາະ. ໂອ້ ຕາມສະແພນລົງຫ້ວຍ ໄປລ້າງປາກ່ອນ. ຕອນນີ້ກໍຄ່ຳເຕີບແລ້ວແຫຼະ ຕອນນີ້ກໍໄດ້ ລອດ ລອດ. ຕອນນີ້ເຮົາກຳລັງລ້າງປາເນາະພີ່ນ້ອງ. ໃຫ້ສະແພນເພິ່ນເທຢູ່ ເອີ ລ້າງຄຸນີ້ ນີ້ນ້ຳໃນນີ້ໃສ່ຢູ່. ຮ້ອນ ເອົາມືຮ້ອນ. ຂ້ອຍຢ້ານເດ້ ຂ້ອຍຢ້ານປາດຸກ. ເອີ ຮ້ອນ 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 ຮ້ອນກໍພື້ນຫັ້ນ. ກຳດຽວ. ເຂົ້າກັບ ເຂົ້າກັບເບິດເນາະ ຈະມັນເຂົ້າໝ່ອງໃດ ກັບກໍໄດ້. ເຂົ້າບໍ່ເບິດເນາະພີ່ນ້ອງ. ເບິ່ງປາ ນີ້ພີ່ນ້ອງ ປາກັບກຸ້ງ. ໂອ້ ກຸ້ງມີແຕ່ໂຕຂາວໆ ຈົວໆ ເປັນຕາ ກຸ້ງໄດ້ຫຼາຍເດ້ ເປັນຕາກິນແທ້ເນາະ ກຸ້ງນີ້ເນາະ. ເຕັມກຸ້ງຄຸ. ໃສ່ຄຸນັ້ນເລີຍ ລະຮ້ອນໂຕນັ້ນຕໍ່. ໂອ້ຍ ໂອ້ຍ ໂອ້ຍ. ກຸ້ງມີແຕ່ໂຕໃຫຍ່ໆ ຂາວໆ ພີ່ນ້ອງເອີຍ. ຄັນມັນບໍ່ລົງຮອຍຕີນເບິດນີ້ ບໍ່ຢາກຊິເວົ້າ ໄດ້ຫຼາຍຢູ່. ອັນນີ້ມັນລົງເບິດ. ນີ້ ຂາວຈົວະກຸ້ງ. ອັນນັ້ນຊິເປັນປາຊິວ ປາຊິວຢູ່ໃນອັນ ມີແຕ່ຂີ້ເຫຍື້ອ ຄຸນີ້ ຄຸນະມີແຕ່ແບບກຸ້ງຂາວຈົວະ. ນີ້ຂ້ອຍຈະໄປເລືອກເຮັດປາແດກດອກພີ່ນ້ອງເອີຍ ໄວ້ກິນປີໜ້າ. ໂອເຄ ປະ ກັບເລີຍ. ຫິວເອົາໄໝ? ໂອ້ຍ ຊິຖິ້ມ ເສຍຊາດ ຊິບໍ່ມີເບິດແລ້ວເວີຍ. ແມງຄັບຕາຍແລ້ວນີ້ຮະ ຫຼືວ່າຫຍັງ? ໂອ້ຍ ບໍ່ເຫຼືອ ແມງຄັບຕາຍພີ່ນ້ອງ ແມງຄັບຕາຍ ໂຕບັກໃຫຍ່. ຕອນນີ້ສາວແພນກຳລັງເກັບຜັກຂະແຍງໄປໃສ່ໝົກປາຊິວເນາະພີ່ນ້ອງ. ເລືອກເອົາ ເບິ່ງຂອງ ຄ່ອຍໆເກັບ ມີແຕ່ຢາ ຂ້ອຍໂດດເດີຂ້ອຍ ພໍແລ້ວບໍ່? ນີ້ເນາະ ໄດ້ຫຼາຍແລ້ວ ກໍເລືອກ ໂອ້ ເອົາໄປກິນ ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາກໍຊິຂໍຈົບຄລິບພຽງເທົ່ານີ້. ມັກຢ່າລືມກົດໄລ ກົດແຊ ກົດຊັບສະໄຄຣບ ກົດສັ່ນກະດິ່ງ ເພື່ອຊິບໍ່ພາດຄລິບໃໝ່ໆຂອງເຮົາເນາະ. ໄປແລ້ວພຸ້ນ ສະບາຍດີ ສະບາຍດີ ເຫັນປະ.